ະບາຍດີທ່ານຜູ້ຊົມ, ມາພົບກັບລາຍການໝຸ່ນອຸ້ຍປຸ້ຍ ດຳເນີນລາຍການໂດຍຂ້າພະເຈົ້າ ນາງ ພິມມະສອນ ແສງຈັນ. ຢາກຮູ້ບໍ່ວ່າດຽວນີ້ຂ້າພະເຈົ້າຢູ່ໃສ? ຢູ່ທີ່ບ້ານແສນຊຸມ ແຂວງວຽງຈັນເນາະ ເມືອງໂພນໂຮງ. ຢາກຮູ້ບໍ່ວ່າເປັນຫຍັງທາງອ້ອມຂ້າງນີ້ຄືມີແຕ່ປ່າໄມ້ ມີແຕ່ພູຜາ? ເພາະວ່າຂ້າພະເຈົ້າຈະພາທ່ານຜູ້ຊົມໄປຫາເຫັດປວກ ເພາະວ່າຊ່ວງນີ້ເຫັດປວກກຳລັງຂຶ້ນໄດ້ຫຼາຍຂະໜາດ. ສະນັ້ນຂ້າພະເຈົ້າກໍເລີຍມາທີ່ຈຸດນີ້ ເພື່ອຈະໄປຫາເຫັດປວກ ແລ້ວກໍເຫັດຕາບເນາະ. ວັນນີ້ເຮົາໄປກັນເລີຍ. ໂອ້ ໃສວະ? ຂາກະສັ່ນ ສັ່ນເນາະ. ທ້າຜີເນາະ. ອ້າວ ບໍ່ແມ່ນ ມາຫາເຫັດປວກເນາະ ເຫັດປວກ ເຫັດຕາບ ເພາະວ່າເລີ່ມຈະເຂົ້າປ່າແລ້ວເນາະ ດຽວນີ້ນະ ຈະເຂົ້າປ່າແລ້ວ. ເບິ່ງ ເຮົາອອກມາໄກຫຼາຍໆ. ອັນນີ້ຄືບໍ່ຮູ້ວ່າເຮືອນໃຜເນາະ ນີ້ເນາະ ຍ່າງຜ່ານເປັນຕາຢ້ານ. ໄປ ໄປ ໄປ. ໂອ້ຍ ອ້າວ ຕົ້ນໄມ້ຈັກປີນີ້. ເຮົາກໍເລີ່ມມາໄກ ຍ່າງລຳບາກແລ້ວເນາະ. ເມື່ອຍອີກລະ ບໍ່ທັນໄດ້ເມື່ອຍ ຄົນແຮ່ງຂາສັ່ນ. ເຮີ້ຍ ໂຕອີ່ຫຍັງອະ? ຕາຍແລ້ວ. ເອົາເບິ່ງຢູ່ບໍ່ຈັກ. ໄດ້ບໍ່? ໂອ້ ນີ້ ໂອ້ຍ ສຸດທ້າຍເຮົາກໍເຈີເຫັດແລ້ວເນາະ. ເຫັດຫຍັງອັນນີ້? ອີກແລ້ວ ຂ້າມໄປໄດ້ມື້ນີ້. ໂອ້ຍ ຕາຍ ບໍ່ລອດແທ້. ໂອເຄ ຄິດອອກລະ. ຍາກລຳບາກແສນເຂັນ. ມາເດີ ມາເດີ. ເຮົາກໍຜ່ານມາໄດ້ເນາະ. ໂອ້ຍ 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 ຕ້ອງອົດທົນ ຢາກໄດ້ຂອງ ງາມຂະໜາດເລີຍ ດອກເຂັມຢູ່ປ່າກໍຢູ່ ປູກຄືກັນ. ຕ້ອງເດັດຄ່ອຍໆເນາະ ເບິ່ງເນາະ. ພວມ ໂອ້ ແໜ້ນຂະໜາດເລີຍ. ແປັບໜຶ່ງເດີທຸກຄົນ. ອ້າວ ບໍ່ໄດ້ຊ້ຳເນາະ ໄດ້ເທົ່ານີ້ເນາະ ນີ້. ຢ້ານໃບໄມ້ມັນຫຸ້ມ ຄົນໆໃຫ້ເບິດເດ້. ເຫັນລະ ເຫັນລະ ມັນເປັນດິນແກ່ນ ມັນກໍເລີຍແບບຍາກໜ້ອຍໜຶ່ງເນາະ. ນີ້ ໄດ້ໄປແລ້ວສອງດອກ. ກິນໝາກໂບ ໄດ້ບໍ່? ໄດ້ຢູ່ເນາະ ໄດ້ຢູ່ ໄດ້ຢູ່. ໂອ້ ໄປເດີ ເຮົາຈະທຸບໝາກໂບກິນເນາະ ອັນນີ້ ໄດ້ບໍ່ເນາະ? ໂອ້ ອ້າວ ໝາກ ເອົ້າ ໄມ່ ບໍ່ໄດ້. ໂອ້ຍ ບໍ່ກິນລະ ເຈົ້າໂຕເນົ່າ ໄປ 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 ໄປ. ກ້ວຍໄມ້ ກ້ວຍໄມ້. ໂຕຫຍັງວະ? ແລະ ຕອນນີ້ພວກເຮົາກຳລັງຈະເດີນທາງກັບບ້ານເນາະ. ສະຫຼຸບກໍຄືໄດ້ໄປເຫັດແຕ່ສອງດອກເທົ່ານັ້ນເນາະ ທີ່ຍ່າງມາໃກ້ໆນີ້ນະ. ແຕ່ອັນທີ່ໄດ້ຫຼາຍໆ ອັນປະມານນີ້ນະ ກໍຄືເຂົາເຈົ້າເອົາໃຫ້ເນາະ. ເຮົາຫາໄດ້ແຕ່ສອງດອກ ແລ້ວອີ່ຕົນເຂົາເຈົ້າກໍເລີຍເອົາໃຫ້. ມາຮອດນາທີນີ້ກໍຄືເວລາຂອງເຮົາກະຈະໄດ້ໝົດລົງແລ້ວເນາະ. ກະພົບກັນໃໝ່ໃນອາທິດໜ້າກັບລາຍການມູນອຸ້ຍປຸ້ຍ. ຂໍຂອບໃຈ.